ສະບາຍດີ ບໍ່ໄດ້ມາພໍ້ກັນດົນແລ້ວເນາະ. ມື້ນີ້ເຮົາຊິມາກິນໝາກມ່ວງນີ້ ໜ່ວຍລະໂລນີ້ນະ ລາຄາ 10,000 ເງິນກີບ 10,000 ຫຼືວ່າບ້ານຄົນລາວເຂົາເອີ້ນ 10,000 ນະ. ນີ້ ໜ່ວຍນີ້ນະ ລາຄາ 10,000 ໜ່ວຍລະໂລປາຍໜ້ອຍໆນີ້ນະ. ນີ້ຊິມາປອກກິນເບິ່ງວ່າມັນຊິແຊບບໍ່ເດີ. ລອງເບິ່ງ ປາດເບິ່ງທາງໃນມັນ ມັນຊິສົ້ມບໍ່? ຂ້ອຍກໍບໍ່ເຄີຍກິນຈັກເທື່ອ. ອຸ້ຍ ນີ້ ປອກບາດນີ້ ໄປປອກກ່ອນ. ນ້ຳລາຍໄຫຼ ນ້ຳລາຍໄຫຼຍ້ອຍ. ໜ່ວຍໃຫຍ່ອີ່ຫຼີໃດ໋. ຟັງສຽງປອກເດີ. ປອກແລ້ວລະ ເຮົາກໍເອົາໄປລ້າງບາດນີ້ ລ້າງກ່ອນແປັບໜຶ່ງ. ລ້າງມາແລ້ວ ຕິດໄມກ່ອນເດີ ຕິດໄມກ່ອນເດີ ແປັບໜຶ່ງເດີ. ໂອເຄ ຕິດໄມແລ້ວ ແລ້ວເຮົາກໍມາ ໂອ້ໂອ້ ມາເດີ ກິນນຳກັນ. ແຊບ. ລົດຊາດມັນອອກຫວານໆ ມັນໆ. ໃຊ້ໄດ້ ໃຊ້ໄດ້. ຊີ້ນຫຼາຍຂະໜາດ ຊີ້ນໝາກມ່ວງ. ມັນໜ່ວຍໃຫຍ່ ມັນຟັນຍາກ. ມັນຍັງຢາກສົ້ມໆໜ້ອຍໜຶ່ງ ອັນນີ້ຫວານ. ພໍດີຂ້ອຍຢູ່ໃກ້ເດີ່ນຍົນ ມັນເລີຍໄດ້ຍິນສຽງຍົນ ຍົນລົງຍົນຂຶ້ນຕະຫຼອດ. ໃນມັນນ້ອຍໆ. ໜ່ວຍລະໂລ. ສີມັນກະງາມໆ ເລີ່ມເບິດແລ້ວ ຕ້ອງປ້ອນໃຫ້ມັນໝົດ ກິນໃຫ້ມັນສົມໃຈ. ໝົດ ອັນນີ້ເອົາໄວ້ ຫິ້ວ. ເຫັນບໍ່? ສົມລາຄາຢູ່ ໜ່ວຍບັກໃຫຍ່ ແກ່ນໜ້ອຍດຽວ. ຝາກກົດໄລ ກົດແຊ ກົດຕິດຕາມເດີ. ບໍ່ໄດ້ມີເວລາເຮັດຄລິບ ໂດນໆລະ. ເຫັນໝາກມ່ວງໃຫຍ່ກໍເລີຍ ແຕ່ບໍ່ຮູ້ດອກວ່າໝາກມ່ວງອີ່ຫຍັງ ກໍເລີຍເອົາມາລອງເບິ່ງ. ມັນກະໂອເຄຢູ່. ຖາມວ່າກິນໝົດບໍ່? ບໍ່ເບິດຢູ່. ເອົາມາລອງເບິ່ງ. ພໍດີແຊບ. ດຽວເຮັດຄລິບອັນນີ້ແລ້ວ ຊິເຮັດຄລິບນ້ຳກ້ອນຕໍ່. ຊ່ວງນີ້ ສະຖານະການຢູ່ບ້ານເຮົາກະຄືຫຼາຍຄົນຮູ້ແຫຼະ ຍາກ ວຸ່ນວາຍນຳນ້ຳມັນ. ຕົວມັນເຫຼືອນີ້ ເອົາໄວ້ໃຫ້ລູກຊາຍກິນ ແຊບຢູ່.